ຫຼາຍຄົນບອກວ່າບໍ່ໄຫວກໍກັບບ້ານເຮົາ. ດຽວນີ້ຍັງກັບບໍ່ໄດ້ເນາະ ເພາະວ່າຍັງບໍ່ມີພາສປອດເທື່ອ ລໍຖ້າວີຊາອອກຢູ່. ແຕ່ກໍມີຫຼາຍຄົນວ່າໃຫ້ຢູ່ເປັນໝູ່ໄວ້ຕອນນີ້ກ່ອນ ອີ່ຕົນລາວ. ແລ້ວມື້ນີ້ກໍຕັ້ງແຕ່ເຊົ້າເລີຍທຸກຄົນນີ້ ສູບຕີນລົດ 2 ມື້ກ່ອນກໍສູບເທື່ອໜຶ່ງແລ້ວ ມື້ນີ້ກໍມາສູບອີກ. ແລະຈະໄປຕະຫຼາດຍາມໃດຫັ້ນນະ ກໍຕ້ອງໄດ້ແບບວ່າມາກົດເງິນສົດກ່ອນ. ແລະທີ່ຈິງຢູ່ຕະຫຼາດກໍໂອນໄດ້ເນາະ ແຕ່ວ່າບໍ່ແມ່ນທຸກຮ້ານ ເພາະວ່າບາງຄົນຢູ່ນີ້ເຂົາເຈົ້າກໍແບບບໍ່ມີໂທລະສັບໃຊ້ກໍມີ. ສິ່ງທຳອິດທີ່ມາຊື້ກໍຄືໂຕໄກ່ເນາະທຸກຄົນ. ໄກ່ນີ້ກໍໂຕໜຶ່ງ 50,000 ຮູເປຍ ຫຼືວ່າ 75,000 ກີບເນາະ ສ່ວນເງິນບາດປະມານ 102 ບາດ. ແຕ່ວ່າຊື້ໄກ່ແລ້ວໆ ກໍຍ່າງເຂົ້າມາແຕ່ຕະຫຼາດເນາະ. ບັນຍາກາດຕະຫຼາດກໍປະມານນີ້ເລີຍ. ມື້ນີ້ກໍມາຊື້ໝາກພ້າວຂູດພ້ອມ. ໝາກພ້າວຂູດນີ້ກະໜ່ວຍໜຶ່ງ 18,000 ຮູເປຍ ເງິນກີບແມ່ນ 27,000 ກີບເນາະ ສ່ວນເງິນບາດແມ່ນ 36 ບາດ. ຕອກເອງຮູ້ສຶກວ່າມັນແພງຂຶ້ນບໍ່ ຈື່ບໍ່ຜິດ ຫຼືວ່າຈັ່ງໃດບໍ່ຮູ້ ແຕ່ຮູ້ສຶກວ່າມັນແພງແຮງ. ຈື່ໄດ້ວ່າຕອນນັ້ນຊື້ມີແຕ່ໜ່ວຍໜຶ່ງບໍ່ຮອດ 10,000 ຮູເປຍ ຫຼືວ່າບາງເທື່ອກໍ 10,000 ຮູເປຍນີ້ແຫຼະ. ຫຼາຍຄົນຍັງວ່າຖືກໆ ແຕ່ພໍແຕ່ມາເຫັນແບບນີ້ກໍໃຈລະລາຍເລີຍທຸກຄົນ. ຫອຍແຄງສົດໆ ສົດແທ້ສົດວ່າ ແຖມລາຄາມີແຕ່ 35,000 ຮູເປຍຕໍ່ 1 ກິໂລ ຫຼືວ່າ 52,000 ກີບເນາະ. ເງິນບາດແມ່ນປະມານ 71 ຫຼື 72 ບາດ. ແຕ່ວ່າຕອກຊື້ໄປກໍມີແຕ່ 1 ກິໂລເນາະ ຊື້ໄປຫຼາຍກໍບໍ່ມີໃຜກິນນຳເດ້. ແລ້ວສ່ວນອັນນີ້ນະ ປາໝຶກກ້ວຍ ຫຼືວ່າປາໝຶກດຳ. ຕ້ອງເຫັນຄລິບຮ້ານໜຶ່ງຢູ່ໄທເນາະ ເພິ່ນເຮັດອັນຜັດໝຶກດຳຂາຍແມ່ນຫຍັງຫັ້ນແຫຼະທຸກຄົນ. ໂອ້ ເປັນຕາແຊບແຮງ ແຕ່ວ່າຕອກເອງເຮັດບໍ່ເປັນ ແລ້ວກໍບໍ່ແນ່ໃຈວ່າອັນນີ້ແມ່ນບໍ່. ແລ້ວພໍແຕ່ວ່າຍ່າງໄປຍ່າງມາ ເລາະໄປເລາະມາເນາະ ເຫັນຫົວສີໄຄຫຼາຍໆ ກໍຢາກອັນຕຳໝ້ຽງທຸກຄົນເອີຍ ຢາກແທ້ຢາກວ່າ. ແມ່ເຖົ້າຫັ້ນນະ ສົ່ງມາອວດວ່າເພິ່ນກິນຕຳໝ້ຽງຢູ່. ແລ້ວຢູ່ນີ້ກໍຄືມີເຄື່ອງທຸກຢ່າງຄືຢູ່ບ້ານເຮົາຄົບເປະເລີຍ ແລ້ວກໍລາຄາຖືກກວ່າບ້ານເຮົາຢູ່ໃດ໋. ແລະອັນນີ້ນະ ທຸກຄົນຮູ້ບໍ່ວ່າແມ່ນອີ່ຫຍັງ? ເຂົາເຈົ້າວ່າເອົາໄປຕົ້ມກິນແບບສະໝຸນໄພ ແບບພວກແບບແໜ້ນຖອກແໜ້ນທ້ອງ ມະຫຼອກມະເລັງອີ່ຫຍັງປະມານນີ້ແຫຼະ ແບບແມ່ຄ້າເວົ້າເນາະ ຕອກເອງກໍບໍ່ແນ່ໃຈຄືກັນ. ແຕ່ຊ່ວງນີ້ເຫັນເປັນກະແສຫຼາຍໃດ໋ ເຫັນເຂົາເຈົ້າກິນແບບຄລິບເຂົາເຈົ້າກິນດິບໆຈັ່ງຊີ້ນະ ຫຼາຍໆ. ແຕ່ວ່າຕອກມາຮອດເຮືອນ ຕອກກໍບໍ່ທັນໄດ້ເຮັດກິນຕອນເຊົ້າເນາະ ມາເຮັດອີກເທື່ອໜຶ່ງກໍເປັນຕອນຊ່ວງແບບແລງໆແລ້ວ. ເບິ່ງເຄື່ອງທີ່ຕອກຊື້ມາເນາະ ໄກ່ກໍຊື້ມາສອງໂຕ ໃຫ້ເຂົາເຈົ້າສັບໃຫ້ລຽບຮ້ອຍ. ຕໍ່ມາລະແມ່ນຫອຍແຄງ 1 ກິໂລ. ຄິດວ່າຫອຍແຄງນີ້ຕອກຈະຕ້ອງຂ້ຽວລ້າງຂ້ຽວເຮັດ ເພາະວ່າແບບດຽວມັນຊິເນົ່າ. ຄືທີ່ຕອກບອກເນາະ ມື້ໃດຈະແຕ່ງກິນລະແມ່ນໄປຕະຫຼາດເນາະ ຊື້ເທົ່າທີ່ເຮົາຈະເຮັດກິນໃນມື້ນັ້ນໆເລີຍ. ແລ້ວມື້ນີ້ຫັ້ນນະ ຕອກຈະເຮັດເມນູແກງໄກ່ໃສ່ກະທິອີ່ຫຍັງໃຫ້ຄອບຄົວກິນເນາະ ຈະເປັນແບບແກງເຜັດອີ່ຫຍັງປະມານນີ້ແຫຼະ ແຕ່ວ່າໃສ່ອຸປະກອນໃສ່ເຄື່ອງປຸງເທົ່າທີ່ມີ ແລ້ວກໍບໍ່ຮູ້ອີກວ່າເຮັດອອກມາຊິເປັນຕາກິນບໍ່. ແລ້ວກໍຊື້ພວກໝາກນາວ ຫົວສີໄຄ ໃບຂີ້ຫູດ ຂ່າ ຫອມບົວແດງມາປະມານນີ້. ທັງໝົດນີ້ແມ່ນ 22,000 ຮູເປຍເນາະ ເງິນກີບປະມານ 33,000 ກີບ ສ່ວນເງິນບາດແມ່ນ 44 ບາດ. ສ່ວນວ່າແຄຣອດກັບມັນຝຣັ່ງນີ້ຕອກກໍບໍ່ຈື່ແລ້ວເນາະ ບັງເອີນນີ້ລາຄາເທົ່າໃດລືມແລ້ວ. ແລະອັນນີ້ແມ່ນໄດ້ມາຈາກຊຸບເປີມາເກັດ 10,000 ຮູເປຍ ຫຼືວ່າ 15,000 ກີບເນາະ ສ່ວນເງິນບາດປະມານ 20 ບາດ ເປັນໝາກແອັບເປິ້ນນ້ອຍ. ຕອກວ່າຊິມາເຮັດກິນກັບໝ້ຽງ ຄິດວ່າມັນໜ້າຈະມີລົດສົ້ມ ກໍເລີຍຊື້ມາ. ແລະກ່ອນອື່ນເລີຍກໍເອົາຫອຍແຄງນີ້ແຫຼະເນາະ ມາລ້າງກ່ອນ ລ້າງໃຫ້ມັນສະອາດພຸ້ນແຫຼະ. ຕອກເອງກໍບໍ່ຮູ້ຄືກັນວ່າຈະລ້າງຈັ່ງໃດໃຫ້ມັນສະອາດດີໆເນາະ. ຈື່ໄດ້ວ່າມີ FC ເຄີຍບອກວ່າໃຫ້ເອົາອັນໝາກເຜັດແຫ້ງ ຫຼືວ່າຕຳແບບ ຫຼືວ່າໝາກເຜັດປົ່ນຫັ້ນນະ ມາຖອກໃສ່ແລ້ວແຊ່ນ້ຳໄວ້ ແລ້ວຫອຍແຄງມັນຊິຄາຍຕົມ ຄາຍແບບຂອງເປື້ອນອີ່ຫຍັງອອກມາຊີ້ແຫຼະ. ເບິ່ງນີ້ ສາວນ້ອຍເຈນນິເຟີກໍຢາກມາຊ່ວຍ. ດຽວນີ້ກໍໃຫຍ່ຫຼາຍແລ້ວເນາະ ຮູ້ຄວາມຫຼາຍແລ້ວ. ອັນກະຖອກກະທຽມອີ່ຫຍັງທີ່ເພິ່ນເຄີຍຫຼິ້ນຫັ້ນນະ ດຽວນີ້ເພິ່ນກໍບໍ່ຫຼິ້ນ ມາເຮັດໃນສິ່ງທີ່ເຮົາເຮັດຢູ່ຫັ້ນນະ ຢາກຊ່ວຍ ຢາກຊ່ວຍແບບນັ້ນແຫຼະ. ແລ້ວເບິ່ງນີ້ນະ ຄວາມຂີ້ດື້ ຄວາມຫຼິ້ນກ້ອງຫັ້ນເນາະ ກໍມາແຍ່ງກ້ອງ ລະຈັບຫອຍແຄງຈັ່ງຊີ້ທຸກຄົນ. ເບິ່ງນີ້ ໂອ້ຍ ມືນ້ອຍໆເນາະ. ແຕ່ວ່າເຈນນິເຟີນ້ອຍກໍບໍ່ໄດ້ປ່ວນຕອກແບບນີ້ຕະຫຼອດເວລາເນາະ ນ້ອງມາຫຼິ້ນມາເບິ່ງຕອກເຮັດຫຍັງໜ້ອຍໜຶ່ງ ມາຊ່ວຍແບບພໍໄດ້ຈັບໄດ້ບາຍ ແລ້ວກໍໄປຫຼິ້ນເຄື່ອງຫຼິ້ນຕົວເອງຕໍ່. ສຳລັບຫອຍແຄງນີ້ຕອກເຮັດໄດ້ປະມານນີ້ ຕອກກໍຈະເອົາໄປພັກໄວ້ກ່ອນເນາະ. ບັດນີ້ກໍມາລ້າງຊີ້ນໄກ່ທີ່ຊື້ມາຫັ້ນແຫຼະ. ສຳລັບຊີ້ນໄກ່ທີ່ຊື້ມາກໍຈະເປັນໄກ່ລາດເດີ ມັນກໍຈະໂຕນ້ອຍໆຈ່ອຍໆແບບນີ້ແຫຼະເນາະ. ບາງຄົນອາດຈະຄິດວ່າມັນມີຊີ້ນຢູ່ຫວາ. ຖ້າຕອກຢູ່ອິນໂດເນເຊຍກໍຈະມັກໄປຊື້ຊີ້ນໄກ່ຢູ່ຮ້ານປະຈຳຕະຫຼອດເນາະ ຈົນແບບວ່າພໍ່ຄ້າທີ່ຂາຍໃຫ້ສະໄໝຕອນມາຢູ່ອິນໂດເນເຊຍໃໝ່ໆ ເພິ່ນຈົນເສຍແລ້ວທຸກຄົນ ຈົນປ່ຽນຄົນຂາຍໃໝ່ ຕອກກໍຍັງໄປຊື້ຢູ່ຮ້ານເກົ່າ. ຕັ້ງແຕ່ເຮັດຄລິບວິດີໂອມາກໍໄດ້ເທັກນິກອີ່ຫຍັງຫຼາຍໆຢ່າງ ວິທີແຕ່ງກິນຈາກ FC ຫຼາຍຄົນເລີຍໃດ໋. ຄືອັນນີ້ຄືກັນເນາະ ແຕ່ກີ້ຕອກແມ່ນຄັ້ນເອົານ້ຳກະທິນະ ແລ້ວມີຄອມເມັນໜຶ່ງບອກວ່າໃຫ້ປັ່ນເອົາ ແລ້ວຈະໄດ້ນ້ຳກະທິແບບວ່າເຂັ້ມຂຸ້ນຂຶ້ນອີ່ຫຍັງຊີ້ລະ. ຕອກກໍມາເຮັດຕາມ ຫຼັງຈາກນັ້ນກໍຄືໃຊ້ວິທີປັ່ນແບບນີ້ຕະຫຼອດເລີຍ. ຕັ້ງແຕ່ວ່ານ້ຳທີ່ຕອກໃຊ້ ປັ່ນກະທິນີ້ນະ ຕອກຈະໃຊ້ນ້ຳອຸ່ນໆແດ່ໜ້ອຍໜຶ່ງ ແຕ່ບໍ່ແມ່ນນ້ຳຮ້ອນ. ພໍແຕ່ວ່າໄດ້ກະທິແລ້ວໆ ກໍມາເຮັດຂັ້ນຕອນຕໍ່ໄປເນາະ. ອັນນີ້ກໍຈະແມ່ນກະທຽມ ຕາມດ້ວຍຫອມບົວແດງ ເອົາມາຕຳລວມກັນ. ບາດນີ້ມາເບິ່ງຫອຍແຄງເນາະ ຕອກກໍເຫັນໂຕທີ່ມັນແບບອ້າອອກມາແດ່ຈັ່ງຊີ້ນະ ຕອກກໍເອົາມາລ້າງນ້ຳອີກຫຼາຍໆຮອບເຕີບເນາະ ແລ້ວກໍຈັ່ງເອົາມາຂົ້ວ. ຕອກໃຊ້ວິທີການຂົ້ວເອົາເນາະ ຂົ້ວໄປຂົ້ວມາ ແລ້ວກໍໃສ່ຫົວສີໄຄ ໃບຂີ້ຫູດ ໃສ່ຂ່າພ້ອມເພື່ອດັບກິ່ນຄາວ. ຕອກເອງຈະມັກກິນຫອຍແຄງທີ່ມັນສຸກໆເນາະ ບໍ່ຄ່ອຍມັກທີ່ວ່າມັນຍັງມີເລືອດແດງໆຊັ້ນນະ ບໍ່ກິນເລີຍຄັນແບບນັ້ນ. ຫຼັງຈາກນັ້ນຈອມປ່ວນມາເຫັນແຄຣອດຢູ່ນີ້ເນາະ ກໍຂໍກິນແຄຣອດ ເພິ່ນວ່າແຊບຫວານດີ. ໄດ້ມາເບິ່ງຕອກໜ້ອຍໜຶ່ງກໍດີໃຈເນາະ ແລ້ວກໍແລ່ນໄປຫຼິ້ນເຄື່ອງຫຼິ້ນຕໍ່. ແລ້ວບັດນີ້ກໍເລີ່ມເຮັດອາຫານເລີຍເນາະ. ສູດອາຫານນີ້ບໍ່ມີສູດຕາຍໂຕເດີ ຕອກເອງກໍເຮັດມົ້ວໆຕາມໃຈໂຕເອງເລີຍ. ແຕ່ວ່າຖ້າແມ່ນໃຜຢາກແນະນຳວິທີເຮັດຫຍັງກໍແນະນຳໄດ້ເນາະ ເພື່ອຈະໄດ້ເຮັດຕາມ. ທຳອິດຫັ້ນຕອກຫັ້ນຂ້ຽວກະທິ ຂ້ຽວໄປຂ້ຽວມາຈົນມັນເລີ່ມຂຸ້ນໜ້ອຍໜຶ່ງ ແລ້ວຈັ່ງໃສ່ຫອມບົວແດງກັບກະທຽມ. ຫຼັງຈາກນັ້ນກໍໃສ່ພິກແກງເຜັດລົງໄປ. ເມນູນີ້ກໍເປັນເມນູໜຶ່ງທີ່ວ່າເຂົ້າໝົດໝໍ້ເລີຍກໍວ່າໄດ້. ຫຼັງຈາກທີ່ຕອກຂົ້ວພິກແກງຈົນແບບວ່າມັນແຕກມັນເຍີ້ມອອກມາຈັ່ງຊີ້ແລ້ວເນາະ ຈັ່ງໃສ່ຊີ້ນໄກ່ລົງໄປຜັດອີກ ຜັດແບບຈົນດົນເຕີບແຫຼະທຸກຄົນ ແລ້ວລະຈັ່ງປຸງລົດຊາດ. ສິ່ງທີ່ໃສ່ກໍຈະມີຜົງປຸງລົດ ຕາມດ້ວຍນ້ຳຕານ ນ້ຳປາເນາະ ໃສ່ໄປແບບລົດຊາດຈະອອກຫວານນຳໜ້ອຍໜຶ່ງ ແລ້ວລະຈັ່ງໃສ່ກະທິລົງໄປເນາະ. ແຕ່ວ່າຕອກຮູ້ສຶກວ່ານ້ຳມັນໜ້ອຍເກີນໄປ ຕອກກໍເລີຍຕື່ມນ້ຳຊາລົງໄປໜ້ອຍໜຶ່ງ ລະໃສ່ຂ່າ ໃສ່ໃບຂີ້ຫູດຕື່ມອີກ. ລະຫວ່າງທີ່ລໍຖ້າ ຕອກກໍມາເລີ່ມຕຳໝ້ຽງແລ້ວໃດ໋. ຕຳໝ້ຽງນີ້ກໍໃສ່ໝາກເຜັດໄປ ແລະໃສ່ກະທຽມ ຕາມດ້ວຍຫົວສີໄຄຊອຍເນາະ ຕຳຈົນມັນໝຸ່ນລະອຽດ ແລ້ວກໍຕາມດ້ວຍມະຂາມປຽກ. ມະຂາມປຽກນີ້ກໍເອົາມາແຕ່ບ້ານພໍ່ປູ່ເນາະ. ອັນນີ້ຄືແບບເຂົາເຈົ້າຊື້ມາແບບໄວ້ມາປະມານ 3 ປີ ບໍ່ຮູ້ວ່າຍັງກິນໄດ້ບໍ່. ຊື້ມາຫຼາຍແຮງ ຕັ້ງແຕ່ສະໄໝຊ່ວງໂຄວິດພຸ້ນນະທຸກຄົນ ແບບຊື້ແທ້ຊື້ວ່າແຕ່ກີ້. ຕອນທີ່ຕອກເດີນທາງມາ ຕອກຍັງຮູ້ສຶກວ່າ ໂອ້ຍ ລືມປາແດກ ລືມໄດ້ຈັ່ງໃດຫຍັງຊີ້ນະ ເປັນສິ່ງທີ່ຂາດບໍ່ໄດ້ເນາະ. ແຕ່ມາຮອດເຮືອນລະມາຄົ້ນເບິ່ງຕູ້ ລະເຫັນມີປາແດກຢູ່ນີ້ສອງຕຸກ ສົງໄສແບບລືມຕັ້ງແຕ່ຕອນທີ່ວ່າເອົາມາຮອບກ່ອນ ຊ່ວງເດືອນ 12 ເດືອນ 1 ຫັ້ນແຫຼະ. ແຕ່ຕອນນີ້ກໍບໍ່ແຕ່ງກິນຢູ່ແລ້ວເນາະ ເຂົາເຈົ້າກໍບໍ່ໜ້າຈະບໍ່ຮູ້ວິທີເຮັດກິນ ແບບວ່າປາແດກກິນຈັ່ງໃດຫັ້ນນະ. ແລ້ວມື້ນີ້ແກງໄກ່ຕອກເນາະ ຕອກຫັ້ນຈະໃສ່ແບບໝາກອຶໄປແດ່ ແຄຣອດແດ່ ມັນຝຣັ່ງ ຕາມດ້ວຍໃບຂີ້ຫູດອີກຮອບໜຶ່ງ. ເວລາຢູ່ໄກບ້ານກໍຈັ່ງຊີ້ໂລດແຫຼະເນາະທຸກຄົນ ໄດ້ເຮັດທຸກສິ່ງທຸກຢ່າງເອງ ແບບຢາກກິນຫຍັງກໍຕ້ອງໄດ້ເຮັດກິນເອງ ເພາະວ່າບໍ່ມີຂາຍ ແບບໄປຊອກຊື້ກໍບໍ່ມີຂາຍ. ແຕ່ຮູ້ສຶກວ່າໝາກແອັບເປິ້ນມັນຢາກອອກລົດຊາດຫວານເນາະ ມາກິນກັບໝ້ຽງບໍ່ຄ່ອຍເຂົ້າກັນປານໃດ ແຕ່ກໍແຊບຢູ່. ອັນນີ້ແກງໄກ່ຕອກແລ້ວແລ້ວເນາະ ບາດນີ້ຕອກກໍຈະມາທອດໄຂ່ໃຫ້ເຈນນິເຟີ ໃສ່ແຕ່ລົດດີລົງໄປຢ່າງດຽວເລີຍ ຈົບ ແບບລົດຊາດແຊບແຮງ. ຄືມື້ນີ້ເຈນນິເຟີຂໍມາເນາະ ວ່າໃຫ້ທອດໄຂ່ໃຫ້ກິນແດ່ ເມນູໂປດເຈນນິເຟີເລີຍແຫຼະ ທອດໄຂ່ນີ້ນະ. ແລ້ວກໍຈະມີໝາກໄມ້ເນາະ ໝາກໄມ້ນີ້ກໍຈະປອກໃຫ້ເຈນນິເຟີ ແລ້ວກໍແກະແກ່ນອອກ ແບບຈັດໃສ່ຈານແບບນີ້ໃຫ້ນ້ອງ. ຄືມາອິນໂດເນາະ ຍ່າທວດກໍແນະນຳແບບວ່າວິຕາມິນ ແບບກິນເຂົ້າແຊບຫັ້ນນະ. ສະໄໝແຕ່ກີ້ເຂົາເຈົ້າໃຫ້ແບບຫຼານໆກິນຫັ້ນນະ ກໍບອກໃຫ້ຕອກໄປເບິ່ງຢູ່ຮ້ານຂາຍຢາ ຕອກເຫັນແລ້ວຕອກກໍເລີຍຊື້ມາໃຫ້ເຈນນິເຟີກິນບໍ່ທັນໝົດກ່ອງໜຶ່ງຊ້ຳ. ເຈນນິເຟີນະກິນເຂົ້າໝົດມື້ທຸກຄົນ ມື້ໜຶ່ງກໍຊອກຫາແນວນັ້ນແນວນີ້ກິນຢູ່ຕະຫຼອດ. ເນື້ອຫອຍແຄງຢູ່ນີ້ອັນໃດກໍຄືແບບສົດແຮງທຸກຄົນ ເນື້ອດຶງໆ ແບບເຕັມປາກເຕັມຄຳຂະໜາດເລີຍ. ເມນູນີ້ຕອກບໍ່ໄດ້ຖ້າໃຜເນາະ ຕອກຄິດວ່າຄົນອື່ນໜ້າຈະບໍ່ກິນນຳຕອກ ຕອກເລີຍກິນກ່ອນຊະ. ຊ່ວງນີ້ກໍຈະເຮັດແບບເມນູດຽວງ່າຍໆ ໃຜມາແລ້ວກໍຕັກກິນຄົນລະຖ້ວຍຄົນລະຖ້ວຍໄປໂລດ. ແຕ່ຕອກເອງກໍຮູ້ສຶກເສຍດາຍສຸດໆເລີຍເນາະ ຖ້າມີເສັ້ນເຂົ້າປຸ້ນໜ້າຈະເຂົ້າກັນສຸດໆ. ຄລິບວິດີໂອນີ້ຕ້ອງບອກຄຸນຊາຍຕອນນີ້ວ່າໃຫ້ຍິ້ມແດ່ ຍິ້ມຫຼາຍໆແດ່. ເມນູທີ່ວ່າມັນເປັນແກງໆ ເປັນນ້ຳໆຈັ່ງຊີ້ ຕອນນີ້ຈະມັກສຸດໆ. ຂະໜາດຕອກເອງຍັງກິນບໍ່ຢຸດເລີຍ ເວົ້າແຕ່ເຈນນິເຟີເນາະ ຕອກກໍກິນແລ້ວກິນອີກ ກິນນັ້ນກິນນີ້ໄປ. ຄິດວ່າຊິບໍ່ມີຄູ່ກິນຫອຍແຄງນຳຊັ້ນດອກ ຕອນນີ້ກໍກິນນຳອີກ. ແຕ່ວ່າລາວບໍ່ໄດ້ກິນຫຼາຍຄືຕອກເນາະ ລາວກິນພໍຫາຍຢາກ. ພໍດີມືຕອກເປື້ອນເນາະ ຕອກກໍບອກເຈນນິເຟີວ່າໄປເອົາທິດຊູມາໃຫ້ມາມີແດ່. ໂອ້ຍ ໄວຂະໜາດ. ເດັກໄວນີ້ລະແມ່ນໃຊ້ງ່າຍໃຊ້ດາຍເນາະ ຖ້າໃຫຍ່ກວ່ານີ້ມັນຂ້ອນຂ້າງຈະໃຊ້ຍາກ. ແລະແລ້ວຕອກກໍຈ້ຳຫອຍແຄງຈົນໝົດຖ້ວຍ ວ່າຊິເອົາອັນຈານເອົາຖ້ວຍເອົາບ່ວງມາລ້າງເນາະ ແຕ່ວ່າພໍດີອາລ້າງຢູ່ ອາກໍເລີຍລ້າງໃຫ້ເລີຍ. ແລ້ວມື້ນີ້ກໍຝົນຕົກແຮງເນາະ ຕອນແລງກໍບໍ່ໄດ້ໄປໃສເລີຍ ແບບນ້ຳກໍຊິເຂົ້າມາໃນເຮືອນ ແລ້ວແບບເຮືອນຄົວເນາະ ນ້ຳກໍຮົ່ວຍ້ອຍແບບຊີ້. ຕອນນີ້ຟ້າຮ້ອງກໍຢ້ານຟ້າຮ້ອງ. ບາດທີນີ້ເຈນນິເຟີເນາະ ໃຫ້ໃຜປ້ອນເຂົ້າຮູ້ບໍ່? ໃຫ້ອາປ້ອນ. ຄົນອື່ນປ້ອນບໍ່ ໃຫ້ອາປ້ອນວ່າຊັ້ນ. ອັນນີ້ແຫຼະທີ່ຫຼາຍຄົນຖາມວ່າ ອາກັບເຈນນິເຟີລືມກັນລະບໍ່? ຄືບໍ່ລືມເນາະ ເຈນນິເຟີຍັງຈື່ອາຢູ່ຄືເກົ່າ. ຫຼັງຈາກນັ້ນກໍໄປຫຼິ້ນເຄື່ອງຫຼິ້ນນຳກັນຕໍ່.